ເປີດບັນຊີເທຣດຮັບຟຣີໂບນັດ 30 ຫຼຽນ ເພື່ອວ່າໄປເທຣດສ້າງກຳໄລ. ຫຼັງຈາກທີ່ວ່າໄດ້ກຳໄລ ເຮົາກໍສາມາດຖອນໄດ້ເນາະ. ເງື່ອນໄຂກໍງ່າຍໆໃນການຖອນກຳໄລ. ດຽວຊິພາທຸກຄົນມາສະໝັກກ່ອນເນາະ. ຫຼັງຈາກທີ່ວ່າເຮົາໄດ້ລິງແລ້ວ ກົດເຂົ້າລິງໄປເລີຍ. ຫຼັງຈາກທີ່ວ່າກົດເຂົ້າລິງມາແລ້ວ ມັນກໍຊິໂຊໜ້ານີ້ ຂຶ້ນຄຳວ່າ KVB ເນາະ. ຫ້ອງແລກແມ່ນໃຫ້ເຮົາໃສ່ເປັນ Gmail ເນາະ. ແລກໆແມ່ນພູມິພາກເຮົາບໍ່ປ່ຽນເນາະ. ຫ້ອງທີສອງເຮົາໃສ່ເປັນ Gmail ຂອງເຮົາເລີຍ ໃສ່ເປັນເມວ. ຫຼັງຈາກນັ້ນມາກົດບ່ອນຮັບນີ້ທຸກຄົນ ໂຕນ້ອຍໆ ກົດບ່ອນຮັບນີ້. ກົດຮັບແລ້ວກໍໄປທີ່ເມວເນາະ ໄປທີ່ເມວ ຣີເຊັດເບິ່ງ. ນີ້ມັນຈະມີຂໍ້ຄວາມຂອງ KVB ເຂົ້າມາ ແລະ ຈະມີລະຫັດສີ່ໂຕນີ້ເນາະ ລະຫັດສີ່ໂຕນີ້ ໂຕລ່າສຸດເລີຍ. ສຳລັບຂໍ້ຄວາມລ່າສຸດຈະເປັນໂຕທີ່ວ່າເຂົາເຈົ້າສົ່ງມາເນາະ ໂຕທີ່ເຂົາເຈົ້າສົ່ງມາພ້ອມກັບລະຫັດ. ດຽວເຮົາມາຄັດລອກເອົາລະຫັດສີ່ໂຕນີ້ເນາະ ຄັດລອກເອົາເລີຍ. ຖ້າຫາກຜູ້ໃດທີ່ວ່າບໍ່ຄັດລອກກໍສາມາດຈື່ ແລ້ວກໍສາມາດເອົາໄປພິມໃສ່ໄດ້. ຖ້າບໍ່ແນ່ໃຈກໍຣີເຊັດເບິ່ງເນາະວ່າເປັນຂໍ້ຄວາມນີ້ແທ້ຫຼືບໍ່. ມາ ຖ້າວ່າແນ່ໃຈແລ້ວກໍກົດຄັດລອກເອົາ. ຫຼັງຈາກທີ່ວ່າຄັດລອກເອົາແລ້ວ ເອົາມາວາງໃສ່ບ່ອນຢືນຢັນລະຫັດຜ່ານ. ຫຼັງຈາກນັ້ນກົດຍອມຮັບທັງສອງຫົວຂໍ້ເນາະ ກົດຖັດໄປ. ຕໍ່ມາເຂົາເຈົ້າຈະໃຫ້ເຮົາຕັ້ງລະຫັດຜ່ານເຂົ້າສູ່ລະບົບ. ໂຕນີ້ນີ້ ຖ້າວ່າຜູ້ໃດທີ່ວ່າຕັ້ງແລ້ວກະແນະນຳໃຫ້ຕັ້ງເປັນງ່າຍໆເນາະ ທີ່ວ່າຈື່ໄດ້. ຖ້າວ່າຕັ້ງແລ້ວບໍ່ຈື່ກໍສາມາດແຄປຈໍໄວ້. ສ່ວນໂຕກໍຈະຕັ້ງແລ້ວມັກແຄປໄວ້ເນາະ ເພາະວ່າເປັນຄົນທີ່ວ່າມັກລືມ. ດຽວເຮົາມາຢືນຢັນລະຫັດຜ່ານເນາະ. ຫຼັງຈາກທີ່ວ່າເຮົາໃສ່ລະຫັດຜ່ານທາງເທິງແລ້ວ ໃສ່ຄືກັນເນາະ ສອງຫ້ອງນີ້ ເພາະວ່າຫ້ອງທາງລຸ່ມເປັນຫ້ອງທີ່ວ່າເຮົາຢືນຢັນ. ມາ ເຮົາກົດໃສ່. ຖ້າວ່າບໍ່ແນ່ໃຈ ກົດເປີດຕາເບິ່ງວ່າຖືກບໍ່. ຫຼັງຈາກນັ້ນແຄປໄວ້ ກົດສຳເລັດ ກົດໄມ່ໃຊ່ເນາະ. ໂຕນີ້ນີ້ເຮົາຍັງບໍ່ພ້ອມ. ຫຼັງຈາກນັ້ນເຂົາເຈົ້າຈະໃຫ້ເຮົາມາສູ່ໜ້າຢືນຢັນຕົວຕົນເນາະ. ໂຕທຳອິດນີ້ເລືອກສຳນັກໃນລາວເນາະ, ໂຕທີສອງໜັງສືເດີນທາງ. ເຮົາບໍ່ມີໜັງສືເດີນທາງ ເຮົາກໍກົດເຂົ້າໄປເລືອກເປັນບັດປະຊາຊົນ. ຫຼັງຈາກທີ່ວ່າເຮົາເລືອກເປັນບັດປະຊາຊົນແລ້ວ ກົດຕົກລົງ. ຮອດຂັ້ນນີ້ເຂົາເຈົ້າຈະໃຫ້ເຮົາອັບໂຫຼດຮູບພາບເນາະ ຫຼືວ່າຈະເປັນເອກະສານຢືນຢັນຕົວຕົນນັ້ນເອງ. ກົດຮູບພາບໃສ່ປຶບ ແລ້ວເຂົາເຈົ້າຈະຂຶ້ນມາໃຫ້ເຮົາໃສ່ເປັນຊື່ເນາະ. ບັດນີ້ໃສ່ເປັນຊື່ ຊື່ນີ້ຕ້ອງຕົງກັບບັນຊີທະນາຄານທີ່ວ່າເຮົາໃຊ້ນະປັດຈຸບັນເດີ. ບັດປະຈຳໂຕທີ່ວ່າຢືນຢັນກໍເຊັ່ນດຽວກັນເນາະ. ຊື່ນີ້ເຮົາຊິໃສ່ເປັນພາສາອັງກິດເນາະ ເປັນພາສາອັງກິດ. ໃສ່ຊື່ ໃສ່ຊື່ແລ້ວ ຍະຫວ່າງ ຕາມດ້ວຍນາມສະກຸນ. ຖ້າວ່າຊື່ຜູ້ໃດໃສ່ແນວໃດກໍໃສ່ຕາມຂອງຕົວເອງເລີຍເນາະ. ແລ້ວກໍ ຫາກວ່າຜູ້ໃດທີ່ວ່າຍັງບໍ່ມີບັດປະຈຳໂຕ ກໍສາມາດເອົາເອກະສານອື່ນຢືນຢັນໄດ້. ແລ້ວຕໍ່ມາເລືອກເປັນສັນຊາດໃນລາວເນາະ, ເລືອກເປັນເພດ, ແລ້ວກໍຕໍ່ມາເລືອກເປັນວັນທີເດືອນປີເກີດນັ້ນເອງເນາະ. ນີ້ມັນຈະມີປຸ່ມຢູ່ເຈມືໃຫ້ເຮົາເລືອກກົດປີ, ເຮົາເກີດປີໃດເຮົາກໍເລືອກໃສ່ເນາະ, ແຕ່ວ່າອາຍຸຕາມເກນຕ້ອງ 18 ປີຂຶ້ນໄປເດີທຸກຄົນ. ເຮົາກໍເລືອກຍາກໆໜ້ອຍໜຶ່ງເນາະ ເພາະວ່າມັນບໍ່ມີປຸ່ມກົດ. ມາ ດຽວເຮົາເລືອກເປັນເດືອນເນາະ, ບັດນີ້ເລືອກເດືອນ ເລືອກເດືອນແລ້ວ ກົດຢືນຢັນ. ດຽວກົດເລືອກເປັນວັນທີກ່ອນເນາະ, ລືມວັນທີ. ວັນທີເດືອນປີຕ້ອງໃຫ້ຕົງກັບບັດປະຊາຊົນ. ຫຼັງຈາກນັ້ນສະຖານທີ່ເກີດແມ່ນເຮົາໃສ່ເປັນບ້ານເກີດຂອງເຮົາເນາະ, ຖ້າວ່າຜູ້ໃດທີ່ວ່າຢູ່ບ້ານໃດກໍໃສ່ຊື່ບ້ານຂອງຕົວເອງໃສ່. ດຽວ ຕົວນີ້ເຮົາກໍເລືອກເປັນບ້ານເກີດເນາະ, ສະຖານທີ່ເກີດນີ້ໃສ່ເປັນບ້ານ. ຈະໃສ່ເປັນເມືອງກໍໄດ້ທຸກຄົນ ໂຕນີ້ເນາະ. ແລ້ວກໍໝາຍເລກບັດປະຊາຊົນນີ້ ເຮົາເອົາບ່ອນເລກທີ່ບັດປະຊາຊົນທີ່ວ່າມັນມີໝາຍລົບຢູ່ນຳຫັ້ນເນາະ, ກົດໃສ່ ກົດໃສ່ເລີຍເນາະ. ໂຕນີ້ນີ້ຜິດພາດໂຕໜຶ່ງກໍບໍ່ໄດ້ເນາະ. ຫຼັງຈາກນັ້ນໃຫ້ທຸກຄົນເລື່ອນລົງບັດນີ້ເນາະ, ເລື່ອນລົງປຸ່ມທາງເທິງຂວາມືເລີຍ ນີ້ ກົດຕໍ່ໄປ. ກົດຕໍ່ໄປແລ້ວ ຫຼັງຈາກນັ້ນ ອັນດັບແລກເຂົາຈະໃຫ້ເຮົາໃສ່ເປັນເບີຂອງເຮົາເນາະ, ໃສ່ເປັນເບີຂອງເຮົາ. ແລ້ວກໍຫ້ອງທີສາມເນາະ, ຫ້ອງທີສອງເປັນຫ້ອງເມວ ແຕ່ວ່າຂ້ອຍບັງໄວ້. ຫ້ອງທີສາມຈະເປັນຫ້ອງທີ່ຢູ່ອາໄສ, ອັນນີ້ຈະໃສ່ເປັນບ້ານ ຫຼືວ່າເມືອງກໍໄດ້ ຫຼືວ່າຈະໃສ່ເປັນບ້ານຄືເຮົາເຮັດມື້ກີ້. ແລ້ວກໍຕໍ່ມາເຮົາກໍໃສ່ຄຳວ່າ No ແລ້ວກໍກົດຕໍ່ໄປ. ໂຕນີ້ທຸກຄົນສາມາດເລືອກຕາມຂ້ອຍໃນຄລິບໄດ້ເລີຍເນາະ, ກົດຫົວຂໍ້ທຳອິດ ແລ້ວກໍເລກທີ່. ແລ້ວກໍຕິກໃສ່ເລີຍເນາະ ຕິກໃສ່ຕາມໃນຄລິບເລີຍທຸກຄົນ. ຫົວຂໍ້ຕໍ່ມາ ຕິກໃສ່ໂຕທີສອງ ຫົວຂໍ້ຕໍ່ມາຕິກໃສ່ 50% ຊະເນາະ. ແລ້ວກະກົດຕໍ່ໄປຢູ່ຂວາມື. ຫຼັງຈາກນັ້ນເລືອກສະຖານທີ່ງານທຳ. ໂຕນີ້ນີ້ເລືອກແນວໃດກໍໄດ້ທຸກຄົນ ເລືອກມີງານທຳເນາະ ຈັດການບັນຊີເຈົ້າຂອງ. ປະສົບການນີ້ກະ ຖ້າວ່າຜູ້ໃດທີ່ວ່າເທຣດມາດົນກະສາມາດເລືອກຫຼາຍກວ່ານີ້ໄດ້. ອັນນີ້ລາຍໄດ້ຕໍ່ປີເນາະ ຫຼືວ່າ ຕໍ່ມາກໍຄືເຂົາເຈົ້າຈະຖາມວ່າຄາດຫວັງການຝາກເງິນພາຍໃນ 12 ເດືອນຂ້າງໜ້າ ເຮົາກໍຕິກຕາມນີ້ເລີຍເນາະ. ຫຼັງຈາກນັ້ນຢືນຢັນ ແລ້ວກໍຖືວ່າສຳເລັດແລ້ວເນາະ ກຳລັງສົ່ງຄຳຂໍໄປໃຫ້ເຂົາເຈົ້າອະນຸມັດໃຫ້. ອັນນີ້ຈະເປັນຂໍ້ມູນທີ່ວ່າເຮົາສົ່ງໄປ ນີ້ກໍຖືວ່າເປັນການເປີດບັນຊີສຳເລັດແລ້ວເນາະ. ດຽວຈັກໜ້ອຍ ຫຼັງຈາກທີ່ວ່າຢືນຢັນສຳເລັດ ເຮົາມາຮັບໂບນັດນຳກັນທຸກຄົນ.